ໄດ້ຊ່ຳນັ້ນ ມັນກໍດີໃຈຕົວເນາະ. ນີ້ນ້ອງພິມຈະຫຼາຍເດ້ພີ່ນ້ອງເອີຍ. ໄດ້ຫຼາຍເຕີບ. ເພິ່ນນີ້ມາເນາະ ໃສ່ລະ ກ້ອງບໍ່ໂຟກັສນີ້. ແຮງຫຼາຍ. ໄດ້ ແບບເມັດກະເຕີບ ໄດ້ມາແລ້ວກໍຖອກໄປນີ້ເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ຄລິບນີ້ພາມາເບິ່ງສາວໆເພິ່ນຮ່ອນຄຳອີກເດີພີ່ນ້ອງເດີ. ຫຼາຍເດືອນຕໍ່ມາເນາະ ກໍລົງມາເບິ່ງເພິ່ນຮ່ອນຄຳພີ່ນ້ອງ. ພຸ້ນ ທາງພຸ້ນແຮງຮ່ອນຫຼາຍພີ່ນ້ອງ. ໂອ້ ໝົດເມືອງເຊໂປນເລີຍພີ່ນ້ອງ. ຊິພາມາເບິ່ງວິທີຮ່ອນຄຳເນາະ ເມືອງເຊໂປນພີ່ນ້ອງ. ມື້ນີ້ພາພີ່ນ້ອງມາເບິ່ງເຂົານ້ອງຕຸ່ນຮ່ອນຄຳ. ສະບາຍດີບໍ່? ສະບາຍດີບໍ່? ສະບາຍດີເດີ. ນ້ອງພິມຄົນສວຍ. ສະບາຍດີເດີ. ຍ້ອງແດ່ ພໍມີແຮງແດ່ເນາະ. ເພິ່ນມາຮ່ອນຄຳນີ້ແຫຼະພີ່ນ້ອງ. ດຽວບ່າວຈ່ອຍຊິແພນກ້ອງໄປໃຫ້ເບິ່ງເດີ ຊາວບ້ານເພິ່ນຮ່ອນຄຳພີ່ນ້ອງ. ພຸ້ນ ເຕັມເລີຍ. ຮ່ອນຄຳທັງໝົດພີ່ນ້ອງ. ໝົດບ້ານ ຊິວ່າໝົດເມືອງກໍວ່າແມ່ນເນາະ ຊາວບ້ານເພິ່ນມາຮ່ອນຄຳໃນເມືອງເຊໂປນນີ້ພີ່ນ້ອງ. ກາຍເປັນກະແສຄືເກົ່າເນາະ. ບ່າວຈ່ອຍວ່າເປັນນຳບ່າວຈ່ອຍມາຖ່າຍນ້ອງຕຸ່ນນີ້ບໍ່ ຈະເປັນກະແສນີ້. ຄົນລະຫຼາຍບໍ່ ຈັກໜ່ອຍ ເນາະ ຫຼາຍເລີຍເນາະ. ຈັກໜ່ອຍຊາວບ້ານເພິ່ນຮ້າຍບ່າວຈ່ອຍແລ້ວເນາະ ໄປນຳສະເໜີລົງເລີຍ. ຂ້ອຍບໍ່ໄດ້ເຫັນຄລິບເດ້ ໄດ້ເຫັນແຟນເພຈ. ເຫັນຫັ້ນແຫຼະ ທາງເພຈນະເຫັນໄດ໋ນ້ອງຕຸ່ນເອີຍ. ມັນ 800,000 ວິວ ເກືອບເຂົ້າລ້ານວິວໄດ໋. ມີຊ່ວງອ້າຍຖ່າຍສົດທຳອິດນະ ນ້ອງຕຸ່ນໄປຕະຫຼາດ ໄປກະຖາມວ່າ ເຈົ້າບໍ່ໄປຮ່ອນຄຳລາວວ່າ ກະຖາມວ່າໄດ້ຫຼາຍບໍ່ລາວວ່າ. ຈັກວ່າເປັນນຳອ້າຍນີ້ແຫຼະມາຖ່າຍ ຈັກໜ່ອຍຊາວບ້ານຮ້າຍເດ້ ແຖວບ້ານເມືອງຄູນຮ້າຍ ບ່າວຈ່ອຍນີ້ແຫຼະໄປຖ່າຍລົງນີ້ນະ ມັນຈັ່ງດັງພຸ້ນນະ. ໃຫ້ມັນດັງເລີຍເນາະ ມັນຈັ່ງມ່ວນເນາະ. ຕິດຕໍ່ກັນເດ້ ແບບຄົນແຖວນອກມາເຮັດເນາະ ແລ້ວກໍມີອ້າຍເອື້ອຍນ້ອງເພິ່ນເດ້ຢູ່ໃນບ້ານນີ້ ເພິ່ນກໍບອກ. ແທບຈະໝົດບ້ານເລີຍເດ້ພີ່ນ້ອງ ເຂົາຄອບຄົວນ້ອງລືນ້ອງເກີຍນີ້ກໍມາ. ມາໝົດນະ. ມາໝົດໝູ່ບ້ານ ຄູ່ຫຼັງເຮືອນ. ນັ້ນນ້ອງພິມ ກ້ອນຫີນນີ້ກໍເກັບໄວ້ນ້ອງພິມເອີ. ເອົາເມືອໃສ່ກະສອບແກ່ຂຶ້ນເມືອໄວ້ເຮັດອັນນັ້ນແຖວເຮືອນ ເທນັ້ນເທນີ້ກໍໄດ້. ເອົາໄດ້ອີ່ຫຼີໄດ໋. ໂອ້ ແມ່ນເນາະ ງາມເລີຍດິນ. ເອົາໄດ້ຕົວະ. ເບິ່ງນ້ອງພິມເຮັດພີ່ນ້ອງ. ແມ່ເຖົ້າກໍມາໄດ໋. ແມ່ເຖົ້າກໍມາ ແມ່ເຖົ້າໃຫຍ່ກໍ. ມື້ລະແດງສອງແດງພີ່ນ້ອງເອີຍ. ແດງໜຶ່ງ 90,000 ກີບພີ່ນ້ອງເອີຍ. ປະມານ 100 ກວ່າບາດ ແດງໜຶ່ງ. ເຂົາຈະໄດ້ປະມານແດງໜຶ່ງສອງແດງນີ້ລະ ໝົດມື້ກໍພີ່ນ້ອງເອີຍ. ແຕ່ກ່ອນມີໂຄງການລົງເດ້ໃນໝູ່ບ້ານນີ້ ເຫັນບໍ່ ເຂົານ້ອງຕຸ່ນຈະໄດ້ໄຟໃຊ້ເດ້. ໄຟໃຊ້ແຕ່ກ່ອນເນາະ ເຂົາເອົາໄຟຟ້າເຂົ້າແຕ່ລະຄອບຄົວ ແຕ່ລະຄອບຄົວພີ່ນ້ອງ. ບັດນີ້ໂຄງການອອກໄປແລ້ວກໍ ເຂົາກໍມາເຮັດມາ. ຕອນແລກໆ ບ່າວຈ່ອຍມາຖ່າຍນີ້ ມີແຕ່ຄອບຄົວຂອງນ້ອງພິມນີ້ແຫຼະ ປະມານສອງສາມຄອບຄົວພີ່ນ້ອງ. ບັດບ່າວຈ່ອຍເອົາລົງເພຈໂລດ ມາໝົດບ້ານ. ດັງແນ່ ດັງອີ່ຫຼີ. ເຂົາເຈົ້າວ່າຊິຫາກິນງຽບໆເນາະ. ໂອ້ຍ ບໍ່ໄດ້ແລ້ວ. ມາບັດນີ້ບໍ່ ເຕັມອີກ ວ່າບໍ່ມີບ່ອນຢູ່ແລ້ວ ໂທດອ້າຍຈ່ອຍໄດ້. ໂທດແລ້ວນະ ພໍນ້ອງພິມຊິວ່າແລ້ວ ໂອ້ຍ ບ່າວຈ່ອຍນີ້ແຫຼະມາຖ່າຍເນາະ ມັນຈັ່ງດັງ. ໂຄງການບໍ່ຄຳໃນເມືອງເຊໂປນນີ້ກໍຫຼາຍເດ້ພີ່ນ້ອງ ກຳລັງຜຸດຂຶ້ນມາໃໝ່. ເອີດເຈຍ ເອີດເຈຍ ເພິ່ນວ່າ. ຂຶ້ນລົງມາຄູ່ມື້ແຫຼະເນາະ. ນ້ອງພິມລົງມາຕະຫຼອດບໍ່? ລົງມາຕະຫຼອດບໍ່ນ້ອງພິມນະ? ແທບຈະທຸກມື້ແລ້ວເນາະ. ນ້ອງຕຸ່ນເດ? ລົງຢູ່ ແຕ່ວ່າ ບາງມື້ເນາະ. ແມ່ນ ເພື່ອຊິໄດ້ ມືຕ້ອງອ່ອນໆເນາະ. ມືຕ້ອງອ່ອນ ຕ້ອງມີຄວາມນຽນລະມຸນ ແບບຈະຊິວ່າໄດ້ດີເນາະ. ລະມຸນລະໄມ. ມັນເກີດ ມັນຂຶ້ນ ມັນເປັນນຳຄວາມເຄີຍຊິນນະນະ. ເຮັດດຸໆ ແລ້ວມັນຊິຮູ້ຈັກຢູ່ດອກ. ດຽວເຮົາຕ້ອງຍ້າຍໄປຝັ່ງນັ້ນເດ້ເນາະ. ຕ້ອງໄປເບິ່ງອັນ ໄກ່ເຫັນຄຳແລ້ວເດ້ ໄກ່ເຫັນຄຳແລ້ວພີ່ນ້ອງເອີຍ. ພີ່ນ້ອງ ປິ່ນກ້ອງດີໆເດ້. ປິ່ນມາທາງພີ້ເດີ ບາດນີ້ເດີ ຄັນເຫັນລຳ ໝູນມາທາງພີ້ແລ້ວເຮີ້ຍ. ເຫັນແລ້ວບໍ່ນ້ອງຕູນ? ຮູ້ສຶກວ່າຂອງພິມໄດ້ຫຼາຍກວ່າຂອງຕູນເດ້. ຕະຫຼອດບໍ່? ເດີໆໆ ເຫຼື້ອມຂະໜາດ. ໂອ້ຍ ດຽວ ຈົນວ່າ ວ່າໄດ້ດີວ່າ ບໍ່ຊ້ຳບໍ່ແມ່ນບັກເຜັດເນາະ. ໂອ້ຍ ໄດ້ຊ່ຳນັ້ນ ມັນກໍດີໃຈຕົວເນາະ. ນີ້ນ້ອງພິມຈະຫຼາຍເດ້ພີ່ນ້ອງເອີຍ. ໄດ້ຫຼາຍເຕີບ. ເພິ່ນນີ້ມາເນາະ ໃສ່ລະ ກ້ອງບໍ່ໂຟກັສນີ້. ແຮງຫຼາຍ. ໄດ້ ແບບເມັດກະເຕີບ ໄດ້ມາແລ້ວກໍຖອກໄປນີ້ເນາະ. ອັນໃດເກາະ? ເພາະວ່າບາງກຸ່ມ ແຕ່ເກົ່າບໍ່? ບໍ່ໄດ້ແຕ່ເກົ່າແລ້ວເດ. ເຍາະເລີຍ. ເຍາະເລີຍ. ດິນນີ້ເພິ່ນຂຸດມາພີ່ນ້ອງ. ຢາກໄດ້ຄືໝູ່ເນາະ ແມ່ເຖົ້າວ່າ. ເພິ່ນຂຸດດິນມາອີກບ່ອນໜຶ່ງ ແລ້ວມາຮ່ອນຢູ່ພີ້ພີ່ນ້ອງ. ຢູ່ນີ້ກໍມີນະ ພີ້ ດ້ານຫຼັງບໍ່ຈ່ອຍນະ. ດຽວຊິໄປເບິ່ງຄອບຄົວຂອງນາງລຸຍນາງເກີຍກ່ອນ. ເບິ່ງເດ້ ນ້ອງເພິ່ນແກ້ຊົງເດີ ແຕ່ວ່ານ້ອງເພິ່ນໂປ້ເປື່ອຍຢູ່. ນາງນ້ອຍເພິ່ນກໍມາຮ່ອນຄຳ ຜູ້ນີ້ກໍມາຮ່ອນ. ຈັກນ້ອງຫຍັງກໍນີ້ ອ້າຍລືມແລ້ວຊື່ເຈົ້າ. ຊື່ເຈົ້າໃດກໍລະ? ນ້ອງມຸ້ຍ. ນ້ອງມຸ້ຍ ນ້ອງລຸຍ ນ້ອງມຸ້ຍບໍ່? ເອົາ ເຈົ້າຮ່ອນແບບນີ້ບໍ່? ເຈົ້າບໍ່ໄດ້ໃສ່ກະທະຄືເຂົາບໍ່? ແບບນີ້ກໍເຫັນບໍ່? ບໍ່ ນັ້ນເດ້ ບາງ. ອ້າວ ບ່າວຈ່ອຍວ່າກະທະ. ເຈົ້າບໍ່ໄດ້ໃສ່ບາງບໍ່? ເຮັດກ່ອນໃສ່ບາງ. ໂອ້ ເຮັດແບບນີ້ກ່ອນແລ້ວຈະມາໃສ່ບາງອີກ. ໂອ້ ນາງນ້ອຍຜູ້ນີ້ກໍໃກ້ແລ້ວບໍ່ລະ? ທາງພຸ້ນຫຼາຍເດ້ພີ່ນ້ອງ ບ່າວຈ່ອຍບໍ່ໄດ້ກ້າແພນກ້ອງໄປ ຢ້ານເພິ່ນຮ້າຍຈັ່ງໃດ ເອົາລົງໂຊຊຽວເນາະ. ໂອ້ ສະແດງວ່າເຄີຍເຮັດມາດົນແລ້ວ ຈັ່ງເຮັດໄດ້ສ່ຳນີ້. ລາວແກວ່ງອັນບາງແບບນຽນຕາເນາະພີ່ນ້ອງເນາະ. ເຈົ້າເຮັດຫຼາຍປີແລ້ວບໍ່? ເຈົ້າມາເຮັດນີ້ແຕ່ນ້ອຍໆບໍ່? ເຫັນບໍ່ລະ? ມາພີ້ເດີ. ໜ່ວຍໜຶ່ງ ໂຕນ້ອຍ ໆ. ໂຕໃດນໍ? ໃສ່ລະ ມືຊີ້ເບິ່ງດູ. ໂຕນີ້ ນີ້ເດ້. ໂອ້ ແທບຈະບໍ່ເຫັນເນາະ ແທບຈະບໍ່ເຫັນເລີຍພີ່ນ້ອງເອີຍ. ກ້ອງນີ້ອາດຈະບໍ່ເຫັນຊ້ຳ ຕາເປົ່າຈັ່ງເຫັນ. ນີ້ເພິ່ນເອົານີ້ຂຸດເອົາພີ່ນ້ອງ. ເຈົ້າຄືບໍ່ເອົາສຽມຂຸດດີໆ? ບໍ່ໄດ້ມາ. ບໍ່ໄດ້ເອົາສຽມມາ? ໂອ້ຍເນາະ. ພໍໄດ້ນັ້ນເນາະ ພໍໄດ້ແກ້ໄຂ ຄັນບໍ່ມີວຽກລົງມາເພິ່ນວ່າເນາະ. ຫື? ເຫັນຢູ່ບໍ່ເພິ່ນທາງລຸ່ມຫັ້ນ? ເຫັນ. ໂອ້ ນະ ມັນຕ້ອງໄດ້ນັ່ງຕັ້ງເນາະ ແມ່ນບໍ່? ເຮົານັ່ງຍິງຍໍແບບນີ້ພໍແຮງ. ຫຼາຍເດ້ຄົນມາພີ່ນ້ອງ. ຄົນມາຫຼາຍເຕີບ. ຝັ່ງນັ້ນກໍມີພີ່ນ້ອງ ບໍ່ແມ່ນແຕ່ຝັ່ງນີ້ເດ້ພີ່ນ້ອງ. ຝັ່ງຂ້າມສະພານໄປເບື້ອງນັ້ນກໍມີຄົນ. ເພິ່ນກໍພໍໄດ້ຫາເງິນຫາຄຳ ແຕ່ເຮົາມາເອົາມຸມນີ້. ໂອ້ ລົມ. ພໍ່ນ້ອງພິມວ່າບໍ່ໄດ້ມາບໍ່? ຂຸດເອົາຫຍັງ? ຂຸດດິນນະ? ຂຸດຢູ່ພຸ້ນບໍ່? ອໍ ມັນມີບ່ອນໜຶ່ງອີກພີ່ນ້ອງເອີຍ. ນີ້ເຮັດຊ່ອຍແມ່ເຖົ້າລາວ. ອໍ ເບິດແລ້ວ. ຍັງເອົາມາໜ້ອຍເອີຍ ເອົາມາໜ້ອຍເອີຍ ເອົາມາເປັນກະສອບຫຼືເປັນໃດ? ສອງສອບເດ້. ເອົາບໍ່? ເອົາກະສອບໃຫຍ່ໆຫັ້ນນະ. ນ້ອງຕຸນວ່າ ຈັກມື້ໃດຊິແລ້ວເນາະ. ເອົາສອບໃຫຍ່ມາ ຫາຢ້ານແບກເອົາມາບໍ່ໄຫວ. ໜັກເນາະ. ສອງຄົນຫາມກໍຍັງ ເອົາດິນເນາະ ມັນບໍ່ແມ່ນເອົາອັນແນວອື່ນ ດິນເປັນກະສອບມັນກໍໜັກແລ້ວພີ່ນ້ອງ. ໜັກແບບໜັກແໜ້ນເດ້. ແມ່ນແຫຼະ ໜັກແໜ້ນ. ແໜ້ນນະເດ້. ໂອ້ ນ້ອງຕຸນຄື ນ້ອງພິມຄືຊິຫຼາຍເນາະ ບໍ່ແມ່ນເນາະ ຂີ້ດິນເນາະ. ບ່າວຈ້ອຍຢູ່ຝັ່ງນີ້ເອົາແຫຼະພີ່ນ້ອງ ໃຫ້ເບິ່ງແຕ່ສາວໆກໍພໍແຫຼະພີ່ນ້ອງ ຢ່າເບິ່ງຫຼາຍຄຳເນາະ. ເຂົາມາຮ້ອນກວ່າມື້ເລີຍນ້ອງຕຸນເນາະ. ຂຸດ ແມ່ໃຫຍ່ນັ້ນມາພີ້ຂຸດເອົາແລ້ວບັດນີ້ ແມ່ໃຫຍ່ນັ້ນມາຂຸດຢູ່ພີ້ແລ້ວ ມອງນ້ອງມືນ້ອງລຸຍນີ້ ໄດ້ຕັ້ງມານັ່ງເນາະ ມັນຈັ່ງບໍ່ເມື່ອຍ ປວດເຂົ່າ ນັ່ງຍໍ ນັ່ງຍໍດົນຫຼາຍກໍປວດ. ມາໝົດເຮືອນແລ້ວ ໂອ້ ຄັກແລ້ວ ພີ່ນ້ອງເພິ່ນ ມັນກິນແບບ ເພາະວ່າກິນດິນຫຼາຍຫາ ລົງຫຼາຍນະ ລົງຈະເບິດເຮືອນປະໄວ້. ອໍ ຕ້ອງຈິດໃຈລາວຢູ່. ເອົາ ລາວພັກໂຮງຮຽນ ເອົາລົດໄຖເນາະ ໄປຂົນເອົາດິນນະນະ. ເມື່ອກີ້ເຮົາເອົາລົດຈັກ. ມັນກໍໜັກ 30 ໂລກໍໜັກເດ້ດິນເດ້. ໄດ້ລົດໄຖ ໂຍນໃສ່ລົດໄຖ ຂັບລົງມາເຊພີ້ມາຮ່ອນນີ້. ລົດນ້ອງຕຸນຈົນຢາກໄປເລີຍ. ໂອ້ ໃຊ້ງານຫຼາຍ ເພາະຈົນບໍ່ໄດ້ປ່ຽນ ຈົນເບິດມື້. ໂອ້ ເພິ່ນຂົນອັນໃດ? ແມ່ນ ເອົາລົດຈັກຂົນດິນນະ. ຂົນເບິດມື້ ບາງທີຕອນແລງອີກເດ້ ເພາະວ່າເຮົາປະໄວ້ຫັ້ນ ພະຈັນເພິ່ນລັກເອົາໄປ. ກໍແບບແມ່ນລົດນ້ອງຕຸນດອກຫຼາຍໆຄັນຢູ່ນ້ອງຕຸນວ່າ. ເພາະວ່າໃຜກໍຂົນໝົດເດ້ ໃຜກໍທ່ຽວເນາະ. ມືນີ້ຕາກ ຢູ່ກັບນ້ຳນີ້ຈົນມານອນພຸ້ນແລ້ວເນາະ ຈົນດອນພຸ້ນແລ້ວມື. ຈັກດອນຈັກກຳແລ້ວ. ພຸ້ນຕະພຸ້ນຫຼາຍຢູ່ເນາະ. ຄຶກຄື້ນດີເດ້ທາງພຸ້ນເດ້. ເບິດແລ້ວບໍ່? ເອົາ ເບິດແລ້ວກໍກັບ ເຮົາກໍ ເບິດແລ້ວກໍກັບ ເບິດດິນແລ້ວ. ສອງເປົາ ລວມໄດ້ເກີນເນາະ ລວມກັນພີ່ນ້ອງ. ເອົາ ຖືວ່າລວມກັນສາມຄົນນີ້ ໄດ້ແດງໜຶ່ງກໍໂອເຄແລ້ວ. ແມ່ເຖົ້າລາວລົງກ່ອນເນາະ. ໂດຍ ນີ້ແຫຼະພີ່ນ້ອງ ພາບບັນຍາກາດການຮ່ອນຄຳຮ່ອນທອງເນາະ. ກໍຫຼາຍຄົນຢູ່ມາພີ່ນ້ອງ ຫຼາຍແຫຼະ ແທບຈະຫຼາຍຄົນ ຫຼາຍໝູ່ບ້ານ ຫຼາຍຄົນມາຮ່ອນ. ແຕ່ວ່າເຮົາເກັບພາບບັນຍາກາດທາງໃນເພິ່ນບໍ່ໄດ້ ເຮົາເກງໃຈເພິ່ນວ່າຊັ້ນຊະ. ກັບບໍ່ບາດນີ້? ກັບເນາະ. ໝົດແລ້ວ ເອົາໝົດແລ້ວ. ຄົນນ້ອງ ນ້ອງມືບໍ່ ນ້ອງນະ ມັນກິນເຂົ້າຢູ່ພີ້ເລີຍ. ງ່າຍບໍ່? ພັກຜ່ອນແລ້ວກິນເຂົ້າ ເຂົ້າແລ້ວເຮັດຕໍ່ອີກ. ໂອ້ ທາງພຸ້ນເຕັມຢູ່ພີ່ນ້ອງ. ຄົນຫຼາຍເນາະ. ເປັນແກງ ກິນເຂົ້າແກງເນາະ.